ະໜາດຫໍ່ຢ່າງດີແລ້ວ ກໍຍັງມີແຕ່ເນົ່າເສຍ. ແຊບ ແຊບ ເກັບໄວ້ກິນມື້ລະ 2-3 ໂລພຸ້ນນະ. ນີ້ພາກັນກິນ ນີ້ລະ ຊິເອົາໄປແມ່ ແບບນີ້ ງາມໆ ສົດໆ ໃໝ່ໆ ປອດສານພິດ. ຍັງຫົດຈຸລິນຊີຍັງບໍ່ແລ້ວເທື່ອນີ້. ໂອ້ຍ ໄດ້ແລ້ວບໍ່ 5 ໂລ. ໂອ້ຍ ເບິ່ງຖົງກ່ອນ ຖົງນີ້ນີ້ ຫຼົ່ນນຳແລ້ວ ຫຼົ່ນ ແຕ່ວ່າເນົ່າເຮົາກໍເອົາ ເອົາໄປໃຫ້ປາກິນ ແລ້ວເຮັດນ້ຳໝັກ. ຈັ່ງຊີ້ແຫຼະເນາະ ເຄື່ອງປອດສານພິດເປັນຫຍັງແພງແມ່ນບໍ່? ຍ້ອນແລ້ວແບບຕ້ອງຮັກສາອີ່ຫຼີ ແລ້ວກະຮັກສາປານນີ້ຍັງເນົ່າຫັ້ນນະ. ແລ້ວກະອີກຢ່າງແມ່ຂະຫຼາບໍ່ໄດ້ໃຊ້ປຸ໋ຍເຄມີເດີ ໃຊ້ແຕ່ອັນຈຸລິນຊີສັງເຄາະແສງນີ້ ທີ່ເຮັດພາໄວ້ນີ້ ອາທິດລະເທື່ອນີ້ ກຳລັງຫົດຈຸລິນຊີຢູ່ ຍັງບໍ່ແລ້ວເລີຍ ໃສ່ຊາມແລ້ວກໍຫົດ. ໂອ້ ໂຕນີ້ແຮງງາມ ໂຕນີ້ແຮງງາມ ຊົ່ວຊິໄດ້ເງິນ. ມື້ນີ້ລູກຄ້າມາເອົານີ້ກະໄດ້ຄ່ານັ້ນຢູ່ ໄດ້ຄ່າຂີ້ງົວ ເພາະວ່າໃສ່ຂີ້ງົວເພິ່ນເດ້. ຂີ້ງົວກັບຈຸລິນຊີສັງເຄາະແສງເຮົາໃສ່. ພໍແລ້ວກໍຫາ ຖ່າຍໃຫ້ຖ່າຍຢູ່ແປັບໜຶ່ງເດີ. ແມ່ນ ລູກຄ້າເພິ່ນຂໍປັນ ເພິ່ນ